ເຮີ້ຍ ຜູ້ໃດຕັດນິຍາຍນີ້? ໂດນມາເຂົາເຈົ້າກໍມາຖິ້ມໄວ້ແນວນີ້ເດ້. ນີ້ ໝໍ້ນີ້ເຂົາເຈົ້າຈະຈື່ໄວ້ ແຄ່ນີ້ມີຖ້ວຍມີໝໍ້ ໄວ້ຄົວຢູ່ຄົວກິນພີ່ນ້ອງເອີຍ. ນີ້ ຊີ້ແຫຼະເນາະ. ໂອ້ ງູສິງ ພຸ້ນ ງູບັກໃຫຍ່. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ, ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ, ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດ, ບໍ່ວ່າຈະຢູ່ໃສກະຕາມແຕ່ພີ່ນ້ອງ ທົ່ວທຸກມຸມໂລກທີ່ໄດ້ມີໂອກາດເຂົ້າມາຮັບຊົມວິດີໂອຂອງບ່າວບຸນນຳເນາະ ແລະກະທາງຊ່ອງ BN ຊາວລາວ. ຄລິບນີ້ຕໍ່ຈາກພາລະກິດທີ່ແລ້ວພີ່ນ້ອງເອີຍ, ເຮົາຈະໄດ້ນຳເບິ່ງວ່າ ການຫາຍຕົວຂອງເດັກນ້ອຍທັງສາມ ເຂົາເຈົ້າໄປທາງໃດກັນເນາະ. ຮ້ານໃບຕອງຝັນຫັ້ນ. ທັກທາຍສະບາຍດີ FC ໃໝ່ເນາະ ທີ່ວ່າຍັງບໍ່ເຂົ້າໃຈວ່າ ອັນນີ້ເປັນລາຍການອີ່ຫຍັງເນາະ ແລ້ວກໍຕາມຫາໃຜເນາະ. ອັນນີ້ກໍຄືລາຍການທີ່ຊ່ວຍເຫຼືອເຜົ່າຕອງເຫຼືອງ ແລ້ວກໍຕາມຫາເດັກນ້ອຍເຜົ່າຕອງເຫຼືອງທີ່ມາຫາກິນແຕ່ມື້ວານນີ້ເນາະ, ເຊິ່ງວ່າໃຊ້ໄລຍະເດີນທາງນີ້ກໍໃຊ້ເວລາຢູ່ ໄລຍະທາງເນາະ 7 ກິໂລກວ່າເດ້ພີ່ນ້ອງເອີຍເນາະ, ຍ່າງມາ. ນີ້ ອັນນີ້ເຫັນຮອຍພີ່ນ້ອງ ຮອຍປ້ຳແລ້ວ ປ້ຳຊື່ໆເນາະ ປ້ຳຫັ້ນ ເອົາໃບຫັ້ນ ງົວຄວາຍຊິຕິນີ້ ເພາະອັນນີ້ຢູ່ຂອບເຂດທີ່ ຕົວນັ້ນກໍລົມຫັ້ນ. ຊອກເບິ່ງກ່ອນເນາະພີ່ນ້ອງເນາະ ເພາະວ່າພໍ່ແມ່ເຂົາເຈົ້າໃຫ້ຕາມຫາພີ່ນ້ອງເອີຍ. ນີ້ຍັງແມ່ນງົວເນາະ. ໝໍ້ນີ້ກໍຈະມີຢູ່ສອງແຍກພີ່ນ້ອງເອີຍ. ອັນນີ້ແມ່ນຄວາຍຫຼືແມ່ນຄົນນີ້? ຄວາຍເນາະ. ອັນນີ້ຄືທີ່ເຂົາເຈົ້າທຳມາຫາກິນ ແລ້ວກໍມາພັກຜ່ອນເນາະ. ນີ້ ຕອນນີ້ເຂົາເຈົ້າຍ້າຍແລ້ວລະ. ຕົວນີ້ຈະມີຢູ່ສອງຫ້ວຍພີ່ນ້ອງເອີຍ. ມີຢູ່ສາມເສັ້ນທາງເນາະ. ໜຶ່ງ ຫ້ວຍນີ້ ເຮົາຈະໄດ້ນຳຫ້ວຍນີ້ກ່ອນ. ສອງ ຫ້ວຍນີ້. ສາມ ກໍຂຶ້ນໄປທາງບ້ານເຜົ່າຕອງເຫຼືອງ. ເຮົາໄປນຳບ່ອນທາງສັ້ນນີ້ກ່ອນບໍພີ່ນ້ອງເອີຍເນາະ, ໄປນຳທາງນີ້ກ່ອນ. ຊອກເບິ່ງຮ່ອງຮອຍນີ້ພີ່ນ້ອງ ບໍ່ເຫັນບ່ອນຟັນຈັກອັນເທື່ອ. ທາງນີ້ບໍ່ມີນ້ຳ. ໝາກອີ່ຫຍັງນີ້ ຫຼາຍແທ້ວ່າ. ໄມ້ຫຼົ່ນເຕັມໝົດເລີຍ. ຫ້ວຍແຫ້ງແລ້ງແລ້ວພີ່ນ້ອງເອີຍ. ບໍ່ມີນ້ຳ ບໍ່ມີຫຍັງແລ້ວ. ເຮີ້ຍ ຜູ້ໃດຕັດນີ້ ຍາຍນີ້? ເອົ້າ ຍັງເລາະຕັດຢາຍແບບນີ້ແມ່ນຜູ້ໃດ? ແຂມພີ່ນ້ອງເອີຍ. ຖືວ່າບໍ່ມີທາງນີ້ເນາະ. ພີ່ນ້ອງເອີຍ ຍັງເສັ້ນທາງທີສອງ. ກັບຄືນໄປ ຮັບຊົມພາບບັນຍາກາດຊຸ່ມເຢັນນຳກັນພີ່ນ້ອງເອີຍ. ໂອ້ ປີນີ້ອາກາດແລ້ງຫຼາຍພີ່ນ້ອງເອີຍ. ແຕ່ລະປີບໍ່ເຄີຍແຫ້ງເດ້ນ້ຳນີ້ ແຕ່ລະປີນີ້ກໍມັນກໍແຫ້ງເນາະ. ທາງພຸ້ນກໍບໍ່ມີໃຜຢູ່. ນີ້ພີ່ນ້ອງ ຖ້ວຍໝໍ້ເນາະ ຖ້ວຍໝໍ້ເຂົາເຈົ້າກໍມາຖິ້ມໄວ້ແນວນີ້ເດ້. ນີ້ ໝໍ້ນີ້ເຂົາເຈົ້າຈະຈື່ໄວ້ ແຄ່ນີ້ມີຖ້ວຍມີໝໍ້ ໄວ້ຄົວຢູ່ຄົວກິນພີ່ນ້ອງເອີຍ. ນີ້ ຊີ້ແຫຼະເນາະ. ອັນນີ້ຈະເປັນເສັ້ນທາງ ຫຼັງຈາກທີ່ເຮົານຳທາງນີ້ກ່ອນ ເພາະເຂົາເຈົ້າມີວິ່ງເນາະ ມີວິ່ງ ມີພາພີ່ນ້ອງເອີຍ. ຈອມລູກ ຢົງ ແມ່ກິນຂະໜົມໄໝລູກ? ພວກລູກຢູ່ເຂດນີ້ບໍ່? ບໍ່ມີພີ່ນ້ອງເອີຍເນາະ ກໍບໍ່ເຫັນ. ໄປ ສົງໄສຊິແມ່ນຍ່າງຕາມຫ້ວຍນີ້ແຫຼະ. ນີ້ບ່ອນອາບນ້ຳເນາະ ເຂົາຕ້ອງຂຶ້ນຫ້ວຍແບບນີ້ພີ່ນ້ອງເອີຍ. ໃສ່ສຽງງຽບພີ່ນ້ອງບັດນີ້. ມີການເຄື່ອນໄຫວຢູ່. ໂອ້ ງູສິງ ພຸ້ນ ງູບັກໃຫຍ່. ເຂົາເຈົ້າກໍບໍ່ຟັນຫຍັງພີ່ນ້ອງເອີຍ ວ່າງູຜ່ານວາງກິນບັກໃຫຍ່ເນາະ. ປາດໂທ້ ງູບັກໃຫຍ່ພີ່ນ້ອງເອີຍ ບໍ່ຮູ້ວ່າວິດີໂອທ່ານຈັບໄດ້ບໍ່. ທາງນີ້ພີ່ນ້ອງເອີຍ. ຖ້ານີ້ແຕ່ວ່າບໍ່ມີຮ່ອງຮອຍແມ່ນ. ບໍ່ເຫັນຮອດບ່ອນນອນເຂົາເລີຍນະດຽວນີ້. ຖືວ່າເຂົາເຈົ້າສະຫຼາດເດ້ພີ່ນ້ອງເອີຍ. ເຂົາເຈົ້າຈະບໍ່ຟັນຮ່ອງຮອຍເຮົາ ໃຫ້ພວກເຮົາເຫັນ ເພາະເຂົາຢ້ານເຮົານຳໄດ້ນະ. ເທື່ອສັດເຕົານ້ອຍເນາະ. ປາດໂທ້ ນົກຫຼາຍເດ້ວະ. ໂອ້ຍ ພີ່ນ້ອງເອີຍ. ກໍບໍ່ເຫັນຮ່ອງຮອຍຫຍັງນະພີ່ນ້ອງເອີຍ. ນົກຄວາມຫຼາຍພີ່ນ້ອງ. ພີ່ນ້ອງ ຄືຊິບໍ່ມີດອກເນາະ ທາງນີ້ເນາະ ຄືຊິບໍ່ມີ ບໍ່ມີຮ່ອງຮອຍຫຍັງເລີຍ. ໂອ້ຍ. ເຮີ້ຍ ເຍາະ ນັ່ງສະເໝີຄັບ. ໂອ້ຍ ນ້ອງເອີຍ ເມື່ອຍພີ່ນ້ອງ. ເຮັດຈັ່ງໃດວະ? ແນວໃດກໍຢ່າພີ່ນ້ອງ ຄັນວ່າທາງນີ້ເນາະ ຄັນມາເບິ່ງແລ້ວບໍ່ມີຮ່ອງຮອຍນະພີ່ນ້ອງເອີຍ ບໍ່ມີຮ່ອງຮອຍເນາະ ບໍ່ມີຮ່ອງຮອຍ ບໍ່ມີຫຍັງດອກພີ່ນ້ອງເອີຍ. ກໍແມ່ນຈະໄດ້ຂຶ້ນໄປທາງເສັ້ນທີສາມເນາະ ເສັ້ນທີສາມ ຄັນບໍ່ເຫັນເດັກນ້ອຍຈຸດນັ້ນລະກະຕາມໃຈເຂົາພີ່ນ້ອງ. ແຕ່ວ່າເຮົາຈະໄປລະດົມທາງແມ່ນົກໃຫຍ່ເນາະ. ຄືມີສຽງ. ຄິດໄປເອງຊະບໍ? ຈະໄປລະດົມທາງແມ່ນົກໃຫຍ່ເພິ່ນໃຫ້ກັບໄປພີ່ນ້ອງ ເພາະວ່າເພິ່ນກໍບໍ່ໄຫວແລ້ວເນາະ ເຮືອນພວກເຮົາກໍໃກ້ຈະແລ້ວແລ້ວ ລະດົມເອົາເພິ່ນກັບພີ່ນ້ອງເອີຍ. ເພາະດຽວນີ້ຫັ້ນ ບ່າວນູນ ແລະກໍນ້ອງມຸກ ໄປນຳກັນພີ່ນ້ອງເອີຍ. ສ່ວນພໍ່ບຸນໄທໄປຜູ້ດຽວ ແມ່ນົກໃຫຍ່ຜູ້ເປັນແມ່ກໍຢູ່ຜູ້ດຽວພີ່ນ້ອງເອີຍ ໄປນຳໝູ່ບໍ່ໄດ້ລະ. ສະນັ້ນກໍຈະໄດ້ໄປລະດົມທາງແມ່ນົກໃຫຍ່ເນາະ ມາຢູ່ບ້ານພີ່ນ້ອງເອີຍເນາະ. ສຳເລັດບໍ່ສຳເລັດເຮົາຄ່ອຍວ່າກັນພີ່ນ້ອງເນາະ. ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນພີ່ນ້ອງ ແລ້ວໄປພົບກັນທາງຄືນພຸ້ນເນາະພີ່ນ້ອງເນາະ ໃນຄລິບຕໍ່ໄປພີ່ນ້ອງເອີຍ. ສະເພາະຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີເດີພີ່ນ້ອງເນາະ.